ນ້ຳມັນຂາດ ຂາດຕະຫຼາດນີ້ກໍຢາກວ່າເປັນອາທິດເລີຍທຸກຄົນ. ບໍ່ຮູ້ວ່າມັນເປັນຍ້ອນຫຍັງເນາະ ເປັນຍ້ອນປະເທດລາວນີ້ເຮົາກໍນຳນ້ຳມັນເຂົ້າມາແຕ່ໄທເນາະ. ເບິ່ງລາຄານ້ຳມັນເນາະ B7 44.48 42 30 ລິດ 30 ລິດ 3 1 3 3 6 3 9 3 42 100 ກວ່າລິດເນາະ. ເຂົາໃຫ້ເອົາຂ້າມລາວຢູ່ຕິເນາະ. ເອົາຜ້າ ເອົາຜ້າຄຸມເອົາບໍ່? ອັນນີ້ໃຜຮູ້ນະທຸກຄົນ ເຂົາຂ້າມລາວໄດ້ຢູ່ບໍ່? ແນະນຳແດ່. ເອົາ ນ້ຳມັນນີ້ມັນໄດ້ຢູ່ຕິ ມັນບໍ່ໄດ້ແມ່ນຜິດກົດໝາຍນ້ຳມັນ. ສະບາຍດີພໍ່ແມ່ພີ່ນ້ອງ ຕອນນີ້ກໍກຳລັງຊິເຂົ້າໄປໄທເນາະທຸກຄົນ ເນື່ອງຈາກວ່າຢູ່ລາວບໍ່ມີນ້ຳມັນແຫຼະ. ກໍຄືທຸກຄົນຮູ້ຫັ້ນແຫຼະເນາະ ສົງຄາມ ມັນຊິເກີດສົງຄາມໂລກແຫຼະ ອີຣານປິດຊ່ອງແຄບ ນ້ຳມັນ 20% ທົ່ວໂລກແມ່ນ 20% ທົ່ວໂລກແມ່ນໄດ້ມາຈາກບ່ອນຊ່ອງແຄບຫັ້ນແຫຼະ ແຕ່ວ່າຕອນນີ້ກໍປິດແລ້ວ. ນ້ຳມັນກໍຊິຂຶ້ນຫຼາຍເທົ່າເລີຍແຫຼະ. ສ່ວນຫຼາຍປ້ຳນ້ຳມັນຢູ່ລາວ ຄັນຮູ້ວ່ານ້ຳມັນຊິຂຶ້ນນີ້ ເຂົາຈະປິດປ້ຳໄວ້ ເມື່ອນ້ຳມັນລາຄາມັນຂຶ້ນປຸບ ເຂົາຈັ່ງເປີດຂາຍ. ຕອນນີ້ກໍເລີຍຊິລົງທຶນໄປຕື່ມນ້ຳມັນຢູ່ໄທເນາະ ແລ້ວກໍຊິຊື້ນ້ຳມັນຫຼາຍລິດຫຼາຍຖັງກັກຕຸນໄວ້. ຕອນນີ້ກໍເຈີກັນຢູ່ໄທເດີທຸກຄົນ. ນ້ຳມັນຢູ່ລາວນີ້ກໍບໍ່ມີຂຶ້ນຫຼາຍແຫຼະ. ເອົາ ໃຜຊິໄຂຕູ້ບັດນີ້ ໄປ ເຈີກັນຢູ່ໄທເດີທຸກຄົນ. ໄປເບິດຄອບຄົວເລີຍຕອນນີ້ກະ ນິຕອກ ນິຕາ ເຄມເບະ ກໍໄປ ເຈີກັນຢູ່ໄທເດີທຸກຄົນ. ຮະ ໂອ້ ໂອ້ ຜູ້ສາວບໍ່? ໄປ ເຈີກັນຢູ່ໄທທຸກຄົນ. ໄປເບິ່ງເນາະ ນ້ຳມັນຢູ່ໄທຊິຂຶ້ນຄືຢູ່ລາວບໍ່? ຕາເອົາມາຕົງເຮືອ ແມ່ຊິເກັບເຮືອລົງໄປຖິ້ມ. ຕອນນີ້ກໍມາຮອດອຳເພີພິບູນມັງສາຫານ. ເວລາມາໄທຍາມໃດນີ້ຕ້ອງໄດ້ແວະປ້ຳຕົວນີ້ເນາະທຸກຄົນເນາະ ບໍ່ແວະບໍ່ໄດ້. ບ່ອນກິນເຂົ້າ ບ່ອນໃສ່ນ້ຳມັນ. ດຽວຊິເຊັກເບິ່ງລາຄານ້ຳມັນເນາະ B7 44.48 42 ດີເຊວ ດີເຊວ ດີເຊວນີ້ 32 ບາດ. ບໍ່ຮູ້ວ່າມັນຖືກເທົ່າໃດວະ. ຕອນນີ້ເຮົາກໍຊິມາໃສ່ນ້ຳມັນເຕັມຖັງໄວ້ເນາະທຸກຄົນເນາະ. ປິດແລ້ວ ປິດແລ້ວ. ແລ້ວກໍບັດເມືອເຮົາຊິຫາຖັງໄວ້ເອົາໄປກັກຕຸນ ເພາະວ່ານ້ຳມັນມັນຊິແພງ ແລ້ວກໍປິດປ້ຳນ້ຳມັນລ້ານເປີເຊັນ. 1,000 ຄັບ. 1,000 ນະຄັບ. ຄັບຜົມ. ເພາະວ່າຕອນເຂົ້າມາເຮົາໃສ່ມາແລ້ວນະທຸກຄົນເນາະ 1,000 ໜ້າຈະເຕັມ ເຕັມຖັງ. 1,000 ດຽວນີ້ເລດເງິນລາວເຟີ້ແຮງເນາະ. ເງິນລາວແມ່ນ 1,000 ແມ່ນ 600,000 600,000 ເທົ່າໃດ 72,000 ປ່ຽນນະ. ອຸ້ຍ ເປີດ ດຽວຊິເຂົ້າເຮືອນ ເປີດແລ້ວເດ້. ເຂົາມີນ້ຳໃຫ້ນະທຸກຄົນ ດຽວນີ້ ເຂົາວ່າ ໂອ້ ແບກືບໍ່ ສະມາຫຼໍ່ແທ້ ເຂົາວ່າ ຕົວຈິງສະມາຫຼໍ່ຕາຍຫາມແທ້. ຍິ້ມມາອີກ ດັດຟັນຄືຂ້ອຍອີກ. ພໍ່ວິກດັດສີຫຍັງ? ຂ້ອຍດັດສີສິວ 8 ເດືອນແລ້ວບໍ່ທັນປ່ຽນ. ອັນນີ້ອ້າຍຢູ່ທາງໃນແລ້ວກໍດັດຄືກັນ ອ້າຍທາງນອກກໍດັດ. ດຽວເຮົາຊິແວະເຂົ້າເຊເວັ່ນ ແລ້ວກໍໄປຊື້ແນວກິນ ກິນເຂົ້າກິນນ້ຳ ນັ່ງກິນຢູ່ນີ້ແຫຼະເນາະທຸກຄົນເນາະ ປະຢັດ ປະຢັດມັດທະຍາ. ດຽວບັດເມືອພຸ້ນແຫຼະ ເຮົາຊິຊື້ ຖາມບ່າວອັນກ່ອນວ່າມີຖັງບໍ່. ໂອ້ ບ່າວເບະ ບ່າວເບະເປັນຄົນໄທເດ້ນີ້ ຍ່ຽວໃສ່ຫຼັກເສົາເຂົາອີກ ຍ່ຽວຢູ່ໄທອີກ. ເບະ ເຂົາບໍ່ໃຫ້ເຂົ້າຕິເຊເວັ່ນ ເບະນີ້. ດຽວຊິໄປຊື້ເຂົ້າກ່ອນນະທຸກຄົນເນາະ. ເບະ ມຶງເຂົ້າບໍ່ໄດ້ເບະ. ເບະ ມາພີ້ ມາ ມາ ມາ. ມຶງຊິເຂົ້າໄປຫຍັງແດ່? ເຮົາຫ້າມໝາໜ້າຫັກເຂົ້າ ຈັກໜ້ອຍຈັ່ງເຂົ້າໄປ. ມາພີ້ ມາພີ້ ມາພີ້. ອັນໃດ? ໂອ້ຍ ຢາກຂຶ້ນມານັ່ງອີກເນາະ. ນັ່ງ. ຫິວເຂົ້າເນາະ ຈັກໜ້ອຍຊິເຂົ້າໄປຊື້ກິນທຸກຄົນ. ຖ້າດອນລີອອກມາກ່ອນ. ເຈົ້ານີ້ໄປໃສກໍໄດ້ໄປເນາະ. ຈັກໜ້ອຍໄປກຸງເທບກໍໄດ້ໄປນຳ ລ່ອງຫອກລ່ອງເຮືອລ່ອງແພ ໄປທຸກບ່ອນ. ປາໄປຍ່ຽວກັບປາເບະປະ. ໄປ ລົດ ໂອເຄ ໄປ ເດ້ເນາະ ນາງ. ຕອນນີ້ກໍໄດ້ແນວກິນແລ້ວທຸກຄົນເນາະ. ໂອ້ ເຄັມເບກກໍກິນກັບເຂົາບໍ່? ນ້ອງຕາໄດ້ຫຍັງກິນ? ຮອດດອກ ຕັອກໂກກີ້ ແຊບບໍ່? ເບກໄດ້ຫຍັງກິນເຈົ້າ? ມານີ້ຊື້ຕະຫຼອດ ບໍ່ໄດ້ຫຍັງ ນະ ຄືກັນບໍ່ກັບໂຕນີ້? ໂຕນີ້ມັນເປັນແບບຄ້າຍໆເຂົ້າ ໄດ້ຫຍັງກິນເຈົ້າ? ໄດ້ ໄດ້ຫຍັງກິນເນາະ? ມັນວ່າໃຫ້ຊື້ອັນນັ້ນ ຊື້ເຂົ້າຜັດໄວ້ ບໍ່ໄດ້ຫຍັງ. ມາແນມຫາເຈົ້າຢູ່ ນ້ຳ ນ້ຳມັນເປັນນ້ຳເຮົາ ໄດ້ຢາກກິນນ້ຳເຢັນ ຢາກກິນນ້ຳເຢັນ. ເອົາໃຫ້ມັນຊິມໜ່ອຍລະ ມັນກິນໄດ້ຫາກະແລ້ວ ໃຫ້ເບກກິນນຳແດ່. ເອົ້າ ມັນກິນບໍ່ໄດ້ ໃຊ່ ກິນນີ້ວ່າມັນກະເລຍກິນໄດ້ ບັດເຈົ້າກິນບໍ່ເບິດ ເອົາໃຫ້ມັນແດ່ ລອງໄປເດ ໃຫ້ມັນກິນໄດ້. ບໍ່ນະ ເອົາມັນລົງມາ ເອົາມັນລົງມາ. ເອົາ ແມ່ ເອົາ ຈະເອົາໄປຖິ້ມເດີ ເຮົາຊິປະໄວ້ນີ້ກ່ອນ. ເອົາໄປຖິ້ມລະ ເອົາໄປຖິ້ມຖັງຂີ້ເຫຍື້ອໄວ້ເດ້. ແລ້ວກິນເຂົ້າກ່ອນເນາະທຸກຄົນ ກິນເຂົ້າຊິເດີນທາງຕໍ່. ກິນແບບນັ່ງກິນຢູ່ແຄມແບບນີ້ແຊບເລີຍ. ໄດ້ອີ່ສັງກໍກິນນີ້ ຢູ່ລາວບໍ່ມີແບບນີ້ເນາະ. ເຊເວັ່ນຢູ່ລາວເຮົາມີຢູ່ ເຊເວັ່ນຢູ່ລາວເຮົາມີຢູ່ ແຕ່ບໍ່ມີເຂົ້າແບບນີ້ ແຕ່ບໍ່ມີເຂົ້າແບບເປັນກ່ອງແບບນີ້. ຊື້ໄປຂາຍຢູ່ລາວບໍ່? ຕອນນີ້ກໍຮອດເນາະທຸກຄົນເນາະ ມາຊື້ນ້ຳມັນໄວ້ເນາະ ມາຊື້ນ້ຳມັນໄວ້ກະພຸຍໜຶ່ງ. ນ້ຳມັນຫຍັງ? ເອົ້າ ໂອ້ ເຂົາຊິປິດອັນນັ້ນເດ້. ຂໍຄືເນາະເນາະ. ອ້າວ ໝໍນີ້ບໍ່ເຊື່ອ ມີບໍ່ກະພຸຍ? ມາຊື້ນ້ຳມັນ ມາຊື້ນ້ຳມັນຕຸນກັບບ້ານບັດນີ້. ແມ່ນແຫຼະ ເພາະວ່າຢູ່ລາວມັນແພງ ແລ້ວກໍມັນອັນນັ້ນເດ້ ມັນມີສົງຄາມແຫຼະ ເຂົາປິດບໍ່ນ້ຳມັນແຫຼະ. ມຶງເວົ້າສົດ ມຶງເວົ້າປະຊົດເພື່ອນບ້ານໄດ໋ນີ້. ປະຊົດຫຍັງ ກະຊິມາຊື້ນ້ຳມັນກັກຕຸນໄວ້ນີ້ແຫຼະ. ບາງທີຂົນເຄື່ອງມາຢູ່ນີ້ເລີຍເດີທຸກຄົນ. ຝົນຕົກຕອນທາງມາ. ປຽກບໍ່ຈັກ ຊິມາຢູ່ບ້ານບ່າວອັນຈັກທິດໜຶ່ງ ເພາະວ່າເອົາລົດມາສ້ອມ ປົບກ່ອນ ປົບເສດຖະກິດ ມາຢູ່ໄທເສດຖະກິດມັນດີແດ່. ຢ່າໄປເດີ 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 ເບະ ມາເບະ ມາເປັນຄົນໄທເລີຍ. ຢ່າອອກໄດ້ ຄືເຈົ້າເລີຍຕາຕຸ້ຍຂະໜາດ. ມັນບໍ່ຮ້າຍກັນເສີຍ. ມັນບໍ່ຮ້າຍດອກ ມັນຈະມາເບະຫັ້ນແຫຼະ. ເປັນພີ່ນ້ອງກັນ. ອ່ະ ຈັບໃຫ້ຂ້ອຍ ຂ້ອຍຊິຂົນເອງ. ຊິມາຢູ່ນີ້ເລີຍນະທຸກຄົນເອີຍ. ເບິ່ງຕິກະເປົາ ຈັກໜ້ອຍເຂົາວ່າ ຈັກໜ້ອຍເຂົາວ່າ ບ້ານມີຍັງມາອາໄສຄົນອື່ນຢູ່ ເປັນພາລະໃຫ້ຄົນອື່ນ. ບໍ່ເປັນພາລະດອກເນາະ ມາກໍພໍໄດ້ ບ່າວອັນພໍໄດ້ຖ່າຍຄລິບ ແລ້ວກໍເຂົ້ານ້ຳຈຳປາເຮົາກໍຊື້ກິນເອງ. ເຮີ້ຍ ໝາ ມາວຽກເດ້ ເຊົ່າໂຮງແຮມມັນກໍແພງ ເຮົາກໍເລີຍ ເຮົາມາຫຼິ້ນນຳລາວເລີຍ ເຮົາມາຢາມ ນອນຫຼິ້ນນອນຢາມລາວ. ເອົາໃສ່ລົດໄປຈອດນະທຸກຄົນ ເບິ່ງຕິ ກະເປົາ ເພາະວ່າຊິເລີຍໄປທ່ຽວຢູ່ອີຣານເລີຍນະ. ເອົ້າ ໝໍເດ ເປັນເດັກໄທ ກະເປົາເຈົ້າຈັ່ງມັນໜັກເນາະ ຊິມາຢູ່ເປັນປີບໍ່ວະ? ໜັກ ກະເປົາຂ້ອຍ ເຄື່ອງສອງຄົນເດ້ ກະບັນດາ ມັນມີທຸກຢ່າງນະ. ດຽວຊິຍ້າຍລົດກ່ອນ. ຫຼາຍຖັງ ໃສ່ ຕອນນີ້ກະກຽມແກລລອນເນາະທຸກຄົນເນາະ. ໂອ້ຍ ຢູ່ລາວມຶງເຫັນບໍ່ ກູລຽນຄິວ ຈັກຄິວ ລຽນຄິວແຕ່ 4 ໂມງເຊົ້າ. ສາມສີ່ຖັງພໍຢູ່ນີ້. ສີ່ຖັງບໍ່? ຄ່ອຍບໍ່? ຈັກລິດຖັງໜຶ່ງ? 30 ລິດ. 30 ລິດ. ສາມໜຶ່ງສາມ ສາມຫົກ ສາມເກົ້າ ສາມສີ່ 12 100 ກວ່າລິດເນາະ. ເຂົາໃຫ້ເອົາຂ້າມລາວຢູ່ຕິເນາະ? ເອົາຜ້າ ເອົາຜ້າຄຸມເອົາບໍ່? ອັນນີ້ໃຜຮູ້ນະທຸກຄົນ ເຂົາຂ້າມລາວໄດ້ຢູ່ບໍ່? ແນະນຳແດ່. ເອົາ ນ້ຳມັນນີ້ມັນໄດ້ຢູ່ຕິ ມັນບໍ່ໄດ້ແມ່ນຜິດກົດໝາຍນ້ຳມັນ. ເຂົາເຕີມລົ້ນລົດເນາະ ມັນລົ້ນລົດ. ໄດ້ຢູ່ບໍ່ ທຸກຄົນຄອມເມັນບອກເດີ ເພາະວ່າຢູ່ລາວນະ ຄືທຸກຄົນເຫັນໃນຄລິບຂ້ອຍຫັ້ນແຫຼະ ລຽນຄິວແຕ່ 4 ໂມງເຊົ້າຈົນຫາອັນນະ ເຂົາສະຫຼາດບັດນີ້ປ້ຳນ້ຳມັນ. ເອົາ ຢູ່ລາວກໍເປັນແບບນີ້? ກໍເປັນຫັ້ນແຫຼະ. ເປັນແທ້ບໍ່ນີ້? ອ້າວ ກໍເປັນແທ້. ຄືຢູ່ລາວນີ້ ມຶງເບິ່ງເດີ ສົມມຸດວ່າມື້ນີ້ເນາະ ລາຄານ້ຳມັນສ່ຳນີ້ ສົມມຸດມື້ນີ້ລາຄາ 50 ບາດ ມື້ອື່ນມັນຊິຂຶ້ນ 60. ຄືມື້ນີ້ເຂົາປິດໄວ້ ປິດປ້ຳໄວ້ ແລ້ວເຂົາໄປເປີດຂາຍມື້ທີ່ມັນຂາຍ 60. ໄປຊື້ເມືອນຳນີ້ ຖັງນີ້ ຊິໄດ້ເອົາແກນລອນເມືອແຫຼະທຸກຄົນເອີຍ. ຈັກບໍ່ຮູ້ວ່າ ເອົາ ດຽວເບິ່ງກ່ອນ ຖາມທຸກຄົນກ່ອນວ່າ ເອົານ້ຳມັນຂ້າມດ່ານນີ້ໄດ້ບໍ່ ຫຼືວ່າຈັ່ງໃດ? ບາງທີຊື້ໄປ ຖ້າເຂົາຕຳຫຼວດຍຶດຈັບຢູ່ດ່ານເນາະ ບໍ່ໄດ້ເດ້. ຫຼືເອົາບັກອັນໄປນຳບໍ່ ມັນເປັນທະຫານ. ນີ້ລະເຂົາຕ້ອງການ ເຂົາຈະວ່າ ຮະ ພໍດີເລີຍ ເຂົາຈະວ່າ. ມຶງກໍວ່າເອົາໄປອັນນັ້ນ ໃສ່ອັນນັ້ນລົດຖັງ ພໍດີຊາຍແດນອຸບົນເລີຍ. ເອີ ໄປສົ່ງຊາຍແດນຊ່ອງບົກບໍ່? ເຂົາຂ້າມໄປຫັ້ນເນາະ. ເອົານ້ຳມັນໄປສົ່ງຢູ່ຊ່ອງບົກ ມຶງກໍວ່າ. ໂອ້ ໃຜຮູ້ບອກແດ່ເດີທຸກຄົນ ວ່າເອົານ້ຳມັນຂ້າມໄດ້ບໍ່? ຕອນນີ້ກໍກັບມາອັນນີ້ແຫຼະເນາະ. ດຽວຄລິບຕໍ່ໄປເຮົາຊິຖ່າຍຫຍັງກໍຝາກທຸກຄົນຕິດຕາມເນາະ. ບາຍບາຍເດີທຸກຄົນ ເຈີກັນຄລິບໜ້າ. ຂອບໃຈທີ່ເບິ່ງຄລິບນີ້ຈົນຈົບເນາະ. ເດືອດຮ້ອນແຮງແຫຼະຕອນນີ້ ນ້ຳມັນໃສ່ລົດຊິບໍ່ມີແຫຼະ. ດຽວຊິໄດ້ຂາຍລົດຄັນນີ້ ຊື້ລົດໄຟຟ້າແຫຼະ. ລົດໄຟຟ້າກໍບໍ່ຈັກຊິຊື້ອີກ ທຳອິດວ່າຊິຊື້ເນຕ້າ ເນຕ້າຢູ່ໄທກໍລົ້ມລະລາຍແລ້ວດຽວນີ້ກໍໄດ້. ໂອ້ ຢູ່ຈີນເນາະ ລົ້ມລະລາຍ ຢູ່ໄທກໍບໍ່ຮູ້ວ່າຊິລົ້ມລະລາຍບໍ່ ຫຼືວ່າຈັ່ງໃດ. ບໍ່ໄດ້ມາດຕະຖານວ່າຊັ້ນ. ໃຄແນ່ເນາະ ໝູ່ຂ້ອຍກຳລັງຊື້ເນຕ້າໄປຫວ່າງເດືອນກ່ອນ. ໂອ້ຍ ພວກມຶງຂີ່ລົດນ້ຳມັນ ກູຂີ່ລົດໄຟຟ້ານີ້ ບໍ່ແພງວ່າຊັ້ນ. ແຕ່ລະເດືອນເບິດຄ່າໄຟສອງສາມແສນ ຂີ່ລົດນ້ຳມັນ ຄິວນ້ຳມັນຊື່ໆວ່າຊັ້ນ. ດຽວນີ້ເປັນຈັ່ງໃດ ຄິວນ້ຳມັນບໍ່ເຈົ້າ? ບໍລິສັດເຂົາລົ້ມລະລາຍບັດນີ້ ບໍ່ຈັກບ່ອນແປງຕິເພິ່ນ. ເອົາ ບາຍບາຍເດີທຸກຄົນ.